ສະບາຍດີພີ່ນ້ອງຄົນລາວ ແລະກໍຄົນໄທທຸກຄົນ. ອັນນີ້ຂອບໃຈຕຳຫຼວດໄທເນາະທຸກຄົນ ທີ່ສາມາດຈັບໄດ້ພາຍໃນມື້ດຽວ. ກໍຄືທຸກຄົນໄດ້ເຫັນຫັ້ນເນາະ ຂ່າວແຮງງານລາວເປັນແຟນກັນໄປທຳງານຢູ່ໄທ ແລ້ວກໍບັກຫ່ານີ້ ຄຕກ ແຟນໂຕເອງ ບັກຊາດໝາໂຕນີ້ນະ ຊື່ມັນບັກຫ່າຕ້ອມ. ຂະໜາດຂ້ອຍບໍ່ແມ່ນພີ່ນ້ອງ ຂ້ອຍເບິ່ງຂ່າວນີ້ ຂ້ອຍກໍຍັງຫຶນແທນເລີຍ. ຂ້ອຍຢາກເອົາຕີນຫຍຸມໃສ່ໜ້າມັນນະ. ຂ້ອຍຢາກຈັບມັນມາແລ້ວກໍພັກເປັນຕອນ ເປັນຕອນ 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 ບັກຫ່າມຶງເອີຍ. ຜູ້ຍິງນະພວມ 20 ປີທຸກຄົນເອີຍ ພວມ 20 ປີ ພວມ 20 ປີ ຄົນບັກງາມໆ ພວມ 20 ປີ ອະນາຄົດຍັງຍາວໄກ ແຕ່ບັກຫ່າຊາດໝາໂຕນີ້ກໍມາເຮັດ ຄືທຸກຄົນໄດ້ເຫັນຂ່າວນີ້ເນາະ. ມານີ້ອ້າຍລາວກໍໄປເບິ່ງ ໄປເບິ່ງລາວເຫັນແບບນ້ອງລາວຢູ່ເປັນຊິ້ນສ່ວນ ເປັນຊິ້ນສ່ວນ ບ່ອນນີ້ຫົວ ບ່ອນນີ້ຂາ ຈັບຂຶ້ນມາເຫັນໜ້ານ້ອງຕົວເອງ ແຕ່ເຫຼືອແຕ່ຫົວຢູ່ ລາວກໍຈົນຮ້ອງຈົນໂຮໄປ. ໃຫ້ມຶງຕົກນະລົກຮ້ອຍຂຸມພັນຂຸມເດີ ບັກຊາດໝາມຶງເອີຍ ບໍ່ຈັກຊິຫາຄຳໃດມາດ່າມັນແຫຼະເນາະ. ມານີ້ຂ້ອຍໄປເບິ່ງ ຂ້ອຍເຫັນໝູ່ລາວທີ່ເປັນຄົນລາວເນາະ ລາວໂພສ ໝູ່ແຕ່ລະຄົນນະກໍເຕືອນເດ້ ເຕືອນນ້ອງຄົນນີ້ນີ້ນະ ເຕືອນຕະຫຼອດ ບັກນີ້ມັນບໍ່ດີ ມັນຊົ່ວ ຖືກຕີຕະຫຼອດ. ມານີ້ນ້ອງຄົນນີ້ບໍ່ແມ່ນລາວອັນນັ້ນເດ້ ລາວກໍພະຍາຍາມຫາທາງອອກ ຫາທາງອອກແບບເລີກ ແລ້ວກໍໜີໄປຢູ່ບ່ອນນັ້ນ ໜີໄປຢູ່ບ່ອນນີ້ ເລີກ ເລີກ ແລ້ວກໍໜີປົບໄປຕະຫຼອດ ແຕ່ມັນກໍຍັງນຳຕະຫຼອດ ນຳໄປຕະຫຼອດ ເຫັນມັນແລ້ວກໍໄປຕີລາວ ຊິມີແຟນໃໝ່ຊັ້ນກໍບໍ່ໄດ້ນະ ຂູ່ເຂົາ ຂູ່ຂ້າເຂົາ ຈັ່ງຊັ້ນຈັ່ງຊີ້. ຈົນແບບເຂົາກໍຮັກຫັ້ນເນາະ ຜູ້ຍິງລາວກໍຮັກຫັ້ນແຫຼະ. ຂ້ອຍໄປສ່ອງເບິ່ງເຟສບຸກບັກຫ່ານີ້ ຊຳບໍ່ປິນະ ມັນເຮັດເຂົານະ ບໍ່ວ່າຈະເອົາຕີນໄປເຂ່ຍໜ້າ ບໍ່ ຖ່າຍຄລິບເອົາຕີນໄປເຂ່ຍໜ້າ ເປີຍຜົມ ເອົາຕີນໄປຍັດໃສ່ໜ້າເຂົາ ແລ້ວກໍຍ່າງມາຢູ່ໆໃນຫ້ອງ ຈັບໜ້າບີບ ຫຼືວ່າເຫັນສ່ວນຫຼາຍແມ່ນຄລິບໄຫ້ ຄລິບນ້ອງສາວຄົນນີ້ໄຫ້ຕະຫຼອດ ເນື່ອງຈາກວ່າລາວແບບທຸກທໍລະມານ ລາວເມື່ອຍຢູ່ກັບບັກຫ່ານີ້ ອັນນີ້ ບັກຫ່າຕ້ອມນີ້ ໂພດ ກຳລັງຊິໜີມາລາວ ແຕ່ວ່າຕຳຫຼວດໄທຈັບໄດ້. ໂອ້ ເກັ່ງອີ່ຫຼີຕຳຫຼວດໄທ ແປັບດຽວ ສືບແປັບດຽວນະທຸກຄົນເນາະ ມີກ້ອງວົງຈອນປິດອີ່ສັງຄັກແນ່. ມາ ແມ່ນຕຳຫຼວດກໍຈັບມາສອບປາກຄຳ ແຕ່ມັນກໍເລົ່າ ບັກຫ່ານີ້ເນາະ ເວລາ 5 ໂມງ 30 ບັກຫ່າຕ້ອມ ອາຍຸ 26 ປີ ຕຳຫຼວດໄດ້ຈັບຢູ່ດ່ານໜອງຄາຍ ກຳລັງຊິຂ້າມມາລາວ ບໍລິເວນໜ້າດ່ານພົມແດນໜອງຄາຍ ຂະນະທີ່ກຳລັງເດີນທາງຫຼົບໜີປະເທດລາວ. ຂ້ອຍຄິດບໍ່ພໍ້ເລີຍ ຄັນມາລາວໜ້າຈະໃຊ້ເວລາເປັນປີເພື່ອຊິຈັບໄດ້. ເຮົາບໍ່ຮູ້ເດ້ວ່າມັນຊິໄປຢູ່ໃສບັດນີ້ ຄັນໜີຂ້າມປະເທດແຫຼະ ຕຳຫຼວດໄທກໍຍາກແຫຼະ ທີ່ຈະມານຳຈັບຢູ່ນີ້ເນາະ. ແລ້ວກະຖືກຕຳຫຼວດສອບປາກຄຳເບື້ອງຕົ້ນ ບັກຫ່າຕ້ອມມັນອ້າງວ່າ ຍ້ອນວ່າມັນຫຶງຫວງແຟນມັນ ຫຶງຫວງ ເນື່ອງຈາກວ່າແຟນນະໄປເຮັດວຽກຢູ່ພັດທະຍາວ່າຊັ້ນ ກໍເລີຍຫວງ. ທີ່ເຂົາໄປເຮັດວຽກຫັ້ນ ເນື່ອງຈາກວ່າເຂົາເບື່ອຂີ້ໜ້າມັນແຮງ ຮູ້ບໍ່? ເບື່ອຂີ້ໜ້າມັນ ເນື່ອງຈາກວ່າມັນຂົ່ມເຫງເຂົາ. ແລ້ວກໍມື້ທີ່ເກີດເຫດນະ ນ້ອງກໍ ລາວກໍມາຮອດຫ້ອງພັກທຸກຄົນ ມາຮອດຫ້ອງພັກ ແລ້ວກໍຍ້ອນເປັນຫວງ ແລ້ວມີປາກສຽງກັນ ຕີກັນ ແລ້ວມັນໄປອ້າງວ່າຄົນຕາຍເວົ້າຫຍັງບໍ່ໄດ້ຢູ່ແລ້ວ ເພິ່ນອ້າງວ່ານ້ອງຫັ້ນແບບຜິດກັນ ແລ້ວກໍນ້ອງທຳຮ້າຍຕົວເອງວ່າຊັ້ນ ນ້ອງທຳຮ້າຍຕົວເອງແບບຈົນເສຍຊີວິດ ກໍເລີຍແບບຢ້ານວ່າຕົວເອງຜິດ ກໍເລີຍແບບຈຳເປັນຕ້ອງໄດ້ຫັ່ນໆໆ ເອົາໄປຖິ້ມບ່ອນນັ້ນ ເອົາໄປຖິ້ມບ່ອນນີ້ ຈົນຕຳຫຼວດມາພົບເຫັນ. ຄົນປະເພດໃດວ່າຄົນຕີຜູ້ຍິງນີ້ວະ? ຮະ? ປະເພດໃດ? ຮະ? ຖາມອະດີດ. ຖາມເລື່ອງອະດີດ ຖາມຄຳສີ. ບໍ່ໄດ້ເວົ້າຄຳສີນະ ກູເວົ້າແບບມັນເກີນໄປນະ ບັກຫ່ານີ້ ບໍ່ຈັກຊິວ່າເລີຍທຸກຄົນ ມັນເກີນ ເກີນ. ເບິ່ງຂ່າວກໍຍັງຫຶນນະ ຂ້ອຍນຳເບິ່ງຂ່າວຢູ່ ຕຳຫຼວດຈັບໄດ້ແປັບດຽວ ມີກ້ອງວົງຈອນປິດອີ່ສັງຄັກແນ່. ຍິ້ມເສີຍເດ້ ຕອນສຳພາດນີ້ຍິ້ມແບບຄືມັນມີຄວາມສຸກນີ້ ບັກຫ່າມຶງເອີຍ. ອ້າຍລາວມາເບິ່ງ ລາວກໍຈົນຮ້ອງຈົນໄຫ້. ຄົນກໍພວມໃຫຍ່ທຸກຄົນເອີຍ ອະນາຄົດຍັງອີກຍາວໄກ ຄົນບັກງາມໆ ແຕ່ວ່າບັກຫ່ານີ້ໜ້າໂຄດເຫ້ຍ. ບໍ່ແມ່ນວ່າເຂົາອັນນັ້ນໃດ ຄົບກັນກໍດົນແລ້ວ ຄົບກັນແຕ່ຢູ່ລາວໄປພີ້ ກໍໄປຫາເງິນຢູ່ໄທ ແຕ່ວ່າມຶງກໍໄປເຮັດຈັ່ງຊີ້ເບິດເລີຍ. ອະນາຄົດອ້າຍເອື້ອຍນ້ອງເຂົາ ພໍ່ແມ່ເຂົາຊິຢູ່ຈັ່ງໃດລະບັດນີ້? ມີແຕ່ປະຫານຢ່າງດຽວ ຂໍໃຫ້ຕິດຄຸກຢູ່ໄທຊະ. ບໍ່ໄດ້ເນາະ ຄົນລາວນີ້ຕ້ອງສົ່ງຜູ້ຮ້າຍຂ້າມແດນອີກແມ່ນບໍ່? ສົ່ງຜູ້ຮ້າຍຂ້າມແດນອີກ ແຕ່ວ່າກໍໜ້າຈະຖືກປະຫານແຫຼະ ໝໍນີ້ມັນແບບມັນ ສ່ວນຫຼາຍແບບຖືກຢູ່ໄທແຫຼະ ບໍ່ຖືກຢູ່ໄທເລີຍເວີຍ ເຂົາຕ້ອງສົ່ງມາເດ້ ຜູ້ຮ້າຍຂ້າມແດນ ຄົນລາວເດ້. ເຈົ້າຊິໄປປະຫານແບບຄົນລາວມັນກໍບໍ່ໄດ້ ເຫດເກີດຢູ່ໄທເດ້. ບໍ່ ເຂົາໄປຂ້າ ແບບເຂົາໄປເຮັດຫຍັງຄົນໄທຫັ້ນແມ່ນ ແຕ່ອັນນີ້ມັນເປັນຄົນລາວເດ້. ຄັນພີ່ນ້ອງຢູ່ຝັ່ງລາວ ຄັນບໍ່ແຈ້ງຄວາມຈັບໝໍນັ້ນ ທາງລາວເຮົາຊິບໍ່ປະສານເຂົາບໍ່? ກວ່ານີ້ແບບມັນຕ້ອງອັນນັ້ນຢູ່ແລ້ວ ຕ້ອງສົ່ງມາຢູ່ແລ້ວ ເພາະວ່າໄທກໍບໍ່ມີສິດ ແບບບໍ່ມີສິດອີ່ຫຍັງ ແບບວ່າເຂົາບໍ່ໄດ້ເຮັດຜິດຫຍັງຢູ່ ແບບໃຫ້ຕໍ່ຄົນໄທນະ ໜ້າຈະສົ່ງມາລາວ. ຂ້ອຍບໍ່ຢາກໃຫ້ສົ່ງມາລາວທຸກຄົນເອີຍ ຟ້າວຈັດການມັນຢູ່ໄທແລ້ວກໍແລ້ວໄປຊະ. ມື້ໃດມັນເຮັດແຜນປະກອບ ຝາກທຸກຄົນເນາະ ທີ່ເບິ່ງຄລິບນີ້ ໄປຫຍ້ຳມັນແດ່ ໄປກະຖືບມັນແດ່ ຝາກຕີນໄປແດ່ທຸກຄົນເອີຍ. ໂອ້ຍ ຫາວເອີຍ ມື້ນີ້ກໍມີສອງເຫດການນະ ຢູ່ລາວແທ້ໆກໍຍັງມີ ຈັບໄດ້ພ້ອມກັນອີກ ແຕ່ບໍ່ໄດ້ໂຫດປານນີ້ ແຕ່ກໍໂຫດຄືກັນ. ຢູ່ສະຫວັນນະເຂດຫັ້ນນະ ບັກຫ່ານະກໍໄດ້ ຈັກໄປລັດກຸ່ມຜູ້ສາວບໍ່ ເຮັດເຂົາແລ້ວ ແລ້ວກໍເຊືອດເຂົາຖິ້ມ ໄປປະໄວ້ຂ້າງທາງ ຕຳຫຼວດຈັບໄດ້ມື້ດຽວກັນເລີຍ ມື້ນີ້ຄືກັນ. ແຕ່ບໍ່ໂຫດເທົ່າບັກຫ່ານີ້ ແຕ່ບໍ່ໂຫດເທົ່າບັກຫ່ານີ້ ພຸ້ນນະ ຕັດເບິດ ຕັດນີ້ ຕັດແຂນ ຕັດແຂນ ຕັດແບບເປັນຕອນ ເປັນຕອນ ເປັນຕອນນະ ມັນເຮັດ ຄືເຫັນປ້ຽວ ຄະດີປ້ຽວເລີຍນະ. ແຕ່ວ່າຄົນລາວເຮົາແທ້ໆ ອັນນີ້ກໍ ປາຍ ຫາມຶງເອີຍ ເຮັດແບບບໍ່ມີຫຍັງເກີດຂຶ້ນໄດ໋. ໃຄແນ່ແບບວ່າ ພີ່ນ້ອງເຂົາຫາມາບັດນີ້ ອ້າຍຫາຕິດຕໍ່ນ້ອງບໍ່ໄດ້ເນາະ. ປົກກະຕິເຂົາກໍພວມໂທລົມກັບອ້າຍນະ ໂທລົມໄປໄຫ້ກັບອ້າຍ ແບບເລື່ອງອັນນີ້ນີ້ແຫຼະ. ມາມື້ນັ້ນກໍແບບຕິດຕໍ່ນ້ອງບໍ່ໄດ້ ເຂົາກໍໄປແຈ້ງຄວາມບັດນີ້ ແຈ້ງຄວາມກໍ ຂ້ອຍໄປເບິ່ງເຟສອ້າຍແລ້ວ ລາວກໍປະກາດຫານ້ອງສາວອີ່ສັງນີ້ແຫຼະ. ແຕ່ວ່າອ້າຍກໍຄິດວ່າແບບ ໜ້າຈະແບບອັນນ່າບໍ່ ໜ້າຈະແບບແຟນແບບກັກຂັງອີ່ສັງໄວ້ບໍ່ ຍຶດໂທລະສັບໄວ້ບໍ່ ຕາມທີ່ຄວາມຄິດອ້າຍລາວຫັ້ນນະ. ຄິດວ່າ ເພາະວ່າເຂົາ ໝໍຫ່ານະກໍຄົບກັນດົນເດ້ ຄົບກັນມາເປັນ 7-8 ປີ 10 ປີພຸ້ນບໍ ເຂົາວ່າ. ມາບັດນີ້ກໍ ລາວກໍບໍ່ໄດ້ຄິດວ່າມັນຊິເປັນປານນັ້ນຫັ້ນນະ. ລາວກໍໄປແຈ້ງຄວາມ ມານີ້ກໍໄປເຫັນ ເຂົາເຂົ້າໄປຕວດສອບຢູ່ໃນຫ້ອງ ບັດນີ້ເຫັນແບບມີແຕ່ກິ່ນຄາວເລືອດອີ່ສັງ ເຂົາກໍເລີຍສົງໄສ ໄປຕວດສອບແຖວຫຼັງບ້ານ ແຖວຄອງອີ່ສັງ ກໍໄປເຫັນອີ່ຫຼີບັດນີ້. ກຽມໜີແລ້ວບໍ່ນະ ແຕ່ວ່າໜີບໍ່ລອດ. ໃຜຊິຮັບຜິດຊອບບັດນີ້? ພໍ່ແມ່ໝໍນັ້ນ ບໍ່ແລ້ວເນາະ ພໍ່ແມ່ກໍບໍ່ຢາກສົນແລ້ວ ໝໍນັ້ນກໍຕິດຄຸກ ຕິດຄຸກກໍຍັງບໍ່ສະສົມຢູ່. ຄັນຄືພວກບັດນີ້ ມັນຕ້ອງເຮັດຈັ່ງໃດກັບມັນດີວະ? ຕ້ອງແບບໃຫ້ມັນເຈີຄືນແບບນີ້ຄືເກົ່າ. ມັນເຮັດເຂົາແບບໃດ ໃຫ້ມັນເຈີຄືນແບບນັ້ນ. ຕັດແຂນຕັດຂາມັນ ມັນຕາຍ ເຮັດມັນຄືນຕອນມັນຍັງມີຊີວິດຢູ່. ອໍ ຄືຊິທໍລະມານຂະໜາດ. ບໍ່ແມ່ນຕອນມັນຕັດນີ້ ອີນັ້ນຍັງບໍ່ທັນຕາຍ ສະຫຼຸບໄປສູ່ ຕັດຄໍຕ້ອງຕາຍ. ບໍ່ນະ ແບບທຳອິດມັນຕັດເຂົ້າກ່ອນເນາະ. ບໍ່ ໂອ້ຍ ມັນກໍຮ້ອງວາກໆແລ້ວ ມັນໄປເຮັດຈັ່ງໃດ ຕັດແລ້ວມັນຕາຍ. ເມື່ອກີ້ນີ້ມັນວ່າ ເອົາ ກໍຄືບໍ່ຮ້ອງ ຕຳຫຼວດຖາມວ່າ ຮ້ອງວ່າ ເຂົາວ່າຊິບີບຄໍບໍ່ ບໍ່ ບໍ່. ກວ່າໜຶ່ງນີ້ໜ້າຈະມີແບບ ເພາະວ່າຄົນຂ້າຫ້ອງຍັງມີ ໜ້າຈະແບບຜິດຖຽງກັນ ໝໍນີ້ໜ້າຈະບີບຄໍ ຫຼືວ່າເອົາໝອນໄປໃສ່ ແຕ່ໝໍປະຕິເສດວ່າບໍ່ໄດ້ເຮັດ. ກໍປະຕິເສດໄປແລ້ວ ມັນອັນນະ ຄົນຕາຍເວົ້າຫຍັງບໍ່ໄດ້. ວ່າເປັນຫຍັງສຽງຄືບໍ່ອອກ ສຽງຄືບໍ່ໄດ້ຍິນເລີຍ ໝໍຈະເຮັດຈັ່ງໃດ? ບີບຄໍບໍ່? ໜ້າຈະແບບເສຍຊີວິດແລ້ວ ແລ້ວກໍມັນກໍແບບ ມັນຢ້ານ ກໍເລີຍອຳພາງສົບ ມັນກໍເອົາຂີ້ເຫຍື້ອໄປຖິ້ມ ຖືຂີ້ເຫຍື້ອໄປຖິ້ມເຈັດຖົງ ແບບຍ່າງໄປຖິ້ມ ຍ່າງໄປຖິ້ມ. ໂອ້ຍ ເກີດເປັນມະນຸດນຳກັນ ຈັກຊິຂ້າຊິແກລ້ງກັນຫຍັງນໍ. ຂໍສະແດງຄວາມເສຍໃຈກັບຄອບຄົວນ້ອງສາວຄົນນັ້ນເນາະ ທຸກຄົນເນາະ. ແຕ່ອີ່ຕົນຈັກຄອບຄົວເຂົາຊິຢູ່ຈັ່ງໃດ ແບບຄືຊິຝັງໃຈໄປຕະຫຼອດ. ຄັນເສຍຊີວິດຊື່ໆ ແບບເປັນພະຍາດພະເຍົາ ອຸບັດຕິເຫດອີ່ຫຍັງ ຍັງວ່າ ເອີ ພໍທຳໃຈ ແຕ່ວ່າອັນນີ້ແບບມັນເຮັດແບບ ມັນເກີນຫັ້ນນະ ມັນເກີນໄປ ມັນເກີນແຮງເລີຍແຫຼະ ແບບ ຫຼືວ່າສ່ຳເສຍຊີວິດອີ່ສັງແລ້ວກໍຊື່ໆສາ ມຶງເປັນຫຍັງມຶງຕ້ອງໄປເຮັດປານນັ້ນຫັ້ນນະ. ເຮັດຈັ່ງໃດມັນກໍໜີບໍ່ພົ້ນດອກ ຄືພວກໄປຄາດຕະກຳຄົນອື່ນນີ້ ມັນໜີບໍ່ພົ້ນດອກທຸກຄົນເອີຍ ບາບກຳມັນມີຈິງ ໜີບໍ່ພົ້ນດອກ ໜີບໍ່ພົ້ນ. ແຕ່ວ່າໝູ່ເຮົາທີ່ເສຍຊີວິດນີ້ກໍຍັງຈັບບໍ່ໄດ້ເດ້ ໝູ່ຂ້ອຍກໍຖືກແທງເສຍຊີວິດຄືກັນ ແຕ່ວ່າຍັງຈັບບໍ່ໄດ້ຢູ່ຕອນນີ້. ໂອ້ຍ ຕາຍ. ຂໍປະນາມເດີທຸກຄົນເດີ ເປັນກຳລັງໃຈໃຫ້ເນາະ. ຄອບຄົວສູ້ໆເດີທຸກຄົນເດີ. ບັກອັນນັ້ນກໍຂໍໃຫ້ມັນລົງນະລົກເນາະ ແລ້ວກໍຈັດການມັນຄືນໃຫ້ມັນເຈີຮ້ອຍເທົ່າພັນເທົ່າ. ບັກຊາດຊົ່ວ ບັກ ໂອ້ຍ ບໍ່ມີຄຳໃດຊິມາປຽບທຽບໄດ້ ບັກ ເຂົາເອີ້ນວ່າບັກສຳພະເວສີ. ຊາດໜ້າຂໍຢ່າໃຫ້ມຶງເກີດເປັນຄົນເດີ ຂໍໃຫ້ມຶງເກີດເປັນເຫັບໝາ ແລ້ວໃຫ້ເຂົາຂ້າມຶງແບບນັ້ນ. ໂອ້ ໃຊ້ຄຳວ່າຂ້າບໍ່ໄດ້. ບາຍບາຍເດີທຸກຄົນເດີ. ອັນນີ້ກໍໂພດໂພເນາະ ຄັນບໍ່ແມ່ນຂ່າວຄົນລາວຂ້ອຍກໍບໍ່ຢາກວ່າດອກ. ອັນນີ້ກໍຄົນລາວ ຄົນລາວນຳກັນເນາະ ມັນກໍເຮັດເກີນໄປໂພດ ເຫຼືອໃຈ.